ສະບາຍດີເນາະ, ມື້ນີ້ມາຢູ່ກັບຊ່ອງ PC13. ມື້ນີ້ຊິມາສອນວິທີການເປີດແຟລດໄຟແຈ້ງເຕືອນເນາະ ຂອງລະບົບ Android ທຸກລຸ້ນ. ຄືເວລາໝູ່ໂທເຂົ້າມາ ຫຼື ສົ່ງຂໍ້ຄວາມມາ ຈະມີໄຟແຟລດແຈ້ງເຕືອນແບບລະບົບ iOS ເນາະ. ຄື ໜຶ່ງ ເຮົາຕ້ອງມາເຂົ້າການຕັ້ງຄ່າ, ການຕັ້ງຄ່າແລ້ວເລື່ອນລົງມາ ມາເຂົ້າການຊ່ວຍເຫຼືອການເຂົ້າເຖິງເນາະ. ກົດເຂົ້າມາແລ້ວ ມາເຂົ້າການຕັ້ງຄ່າຂັ້ນສູງ ແລ້ວໝູ່ຊິເຫັນການເຕືອນ ການແຈ້ງເຕືອນເນາະ, ເປີດເລີຍ. ແລ້ວມາກົດເຂົ້າການແຈ້ງເຕືອນດ້ວຍແຟລດ, ກົດເຂົ້າໄປ. ແລ້ວມາກົດເຂົ້າແຟລດກ້ອງຖ່າຍຮູບເນາະ, ຕິກເຂົ້າ. ສ່ຳນີ້ກະເປັນການເປີດແຟລດແລ້ວ ເວລາເຂົາສົ່ງຂໍ້ຄວາມ ຫຼື ໂທເຂົ້າມາ.